ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍຈະມາແຈ້ງຂ່າວໃຫ້ທຸກຄົນໄດ້ຟັງເນາະພີ່ນ້ອງເນາະ. ມື້ນີ້ໄດ້ມີຖ້ຽວບິນພິເສດທີ່ຈະສົ່ງຕົວຄົນລາວເມືອຍັງປະເທດລາວນັ້ນເອງເນາະພີ່ນ້ອງເນາະ. ຕອນນີ້ຖ້ຽວບິນກໍໄດ້ຂຶ້ນອອກໄປແລ້ວ ຈາກລັດລຸຍຊີອານາ. ແມ່ນເນາະ ຈາກອາເລັກຊານເດຣຍໄປເອນຄໍເຣຈ ໄປເຖິງອາລາສກາ. ແມ່ນໆ ເນາະພີ່ນ້ອງ ເພາະວ່າຖ້ຽວບິນໄດ້ອອກຈາກອາເລັກຊານເດຣຍນີ້ຕອນເວລາ 4 ໂມງ 46 ນາທີ ແລ້ວໄປເຖິງອາລາສກາເວລາ 8 ໂມງ 32 ນາທີ. ຖືວ່ານະຕອນນີ້ ນີ້ 9 ໂມງ 10 ນາທີ ຍົນຫາກະແລນດິ້ງລະຫວ່າງ 2 ຊົ່ວໂມງ. ແມ່ນ ຫຼາຍຄົນກໍອາດຈະສົງໄສວ່າມີຈັກຄົນໄປຖ້ຽວນີ້? ແມ່ນເນາະ ອ້າຍອຸ່ນຮູ້ບໍ່ວ່າມີຈັກຄົນໄປຖ້ຽວນີ້? 60 ປາຍຄົນ. ລະຫວ່າງ 60 ປາຍຄົນ ແຕ່ວ່າກໍຍັງເປັນຈຳນວນທີ່ບໍ່ແນ່ນອນເທື່ອເນາະພີ່ນ້ອງເນາະ. ເຮົາກໍຕິດຕາມໄປນຳກັນເລື້ອຍໆ ແຕ່ວ່າກໍຍັງມີຫຼາຍໆຄົນທີ່ຍັງເຫຼືອຢູ່ທີ່ສະຖານທີ່ຕ້ອນຮັບຊົ່ວຄາວນັ້ນກໍຍັງມີຢູ່ ເພາະວ່າຍັງລໍຖ້າໃຫ້ພີ່ນ້ອງມາປະກັນຕົວເອົາ. ບາງຄົນອາດຈະຖາມວ່າ ອ້າວ ເປັນຫຍັງຄືຍັງເຫຼືອຢູ່? ເພາະວ່າເຂົາເຈົ້າສົ່ງໄປຖີ່ໂພດເນາະ ສົ່ງເທື່ອລະ 50 ເທື່ອລະ 70 ໄປຈັ່ງຊີ້ເນາະ. ແມ່ນ ມັນຫຼາຍ ມັນກໍເລີຍໃຫ້ມີການຄ້າງຢູ່ໃນຫັ້ນ ແລ້ວກໍບາງຄົນກໍຍັງລໍຖ້າພີ່ຖ້ານ້ອງມາເອົາເນາະ. ກໍບໍ່ເປັນຫຍັງເນາະພີ່ນ້ອງ ກໍຄັນຜູ້ໃດຖ້າຫາກມີຄຳຖາມອີ່ຫຍັງກໍຕິດຕໍ່ຫາ Double Displacement ເຮົາກໍຈະຂຶ້ນລິງຢູ່ທາງລຸ່ມນີ້ເນາະ. ຖ້າວ່າມີຄຳຖາມກ່ຽວກັບໄປປະກັນພີ່ນ້ອງບໍ ຕິດຕໍ່ຫາພີ່ນ້ອງບໍ ສະປອນເຊີບໍ ຄຳຖາມຫຍັງກໍໄດ້ ຕິດຕໍ່ຫາ Double Displacement ແລ້ວເພິ່ນກໍມີລິງທີ່ເພິ່ນ ອັນນ່າ organization ທີ່ໃຜຢາກແບບວ່າ ຕ້ອງການຄວາມຊ່ວຍເຫຼືອ ຫຼືວ່າຜູ້ໃດຕ້ອງການທີ່ຈະໂດເນດເງິນເພື່ອທີ່ຈະໄປຊ່ອຍເຫຼືອຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວ. ຄົນທີ່ເຂົາເຈົ້າຍັງຕ້ອງການຄວາມຊ່ວຍເຫຼືອກໍຍັງມີຢູ່ ເພາະວ່າຄົນຈຳນວນນັ້ນແມ່ນບາງຄົນກໍບໍ່ມີພີ່ມີນ້ອງ ບາງຄົນກໍເປັນຜູ້ສູງອາຍຸເນາະ ບາງຄົນກໍຕ້ອງການຄວາມຊ່ວຍເຫຼືອ ແບບວ່າມີຫຼາຍຢ່າງທີ່ຂາດເຂີນ. ບາງຄົນທີ່ສົ່ງໄປແລ້ວ ພີ່ນ້ອງມາເຫັນແລ້ວ ພີ່ນ້ອງກໍບໍ່ຢາກຮັບເອົາ ແມ່ນ ຈັ່ງຊີ້ເນາະ. ແຕ່ວ່າກໍຍັງມີຫຼາຍໆຄົນທີ່ Double Displacement ລາວໃຫ້ການຊ່ວຍເຫຼືອເນາະ ໂດຍທີ່ບໍ່ໄດ້ຫວັງຜົນຕອບແທນ ແຕ່ວ່າການທີ່ເພິ່ນໄປຊ່ອຍເຫຼືອ ເພິ່ນກໍຍັງຕ້ອງການຄວາມຊ່ວຍເຫຼືອຈາກຜູ້ໃຫຍ່ໃຈດີ ຫຼືວ່າຄົນໃຈບຸນເນາະ ທີ່ມີນ້ຳໃຈທີ່ຈະເສຍສະຫຼະອັນເລັກໆນ້ອຍໆ ເພື່ອທີ່ຈະຊ່ອຍເຫຼືອຄົນເຫຼົ່ານັ້ນ. ບາງຄົນກະເປັນຕາອີ່ຕົນແທ້ໆເນາະ. ແມ່ນ ຫາກໍມີຕົວຢ່າງແຕ່ຜູ້ໜຶ່ງເນາະ ທີ່ລາວຊື່ ກາວາງ ກາວາງ ລາວກໍ ດຽວນີ້ລາວກຳລັງຍ້າຍເຂົ້າໄປອາພາດເມັນຕົວໃໝ່ ທີ່ໝ່ອງພັກລາວໃໝ່ເນາະ. ຕອນນີ້ລາວກໍຍັງບໍ່ໄດ້ມີຫຍັງຄົບເທື່ອ. ແມ່ນ ກາວາງກໍເປັນຜູ້ໜຶ່ງທີ່ Double Displacement ຊ່ອຍ. ແມ່ນແລ້ວ ໃຫ້ການຊ່ວຍເຫຼືອເນາະ. ຈາກແຕ່ກີ້ລາວກໍເຄີຍ ຄືຫຼາຍໆຄົນອາດຈະຮູ້ທີ່ເຫັນປະຫວັດລາວມາກ່ອນທີ່ເຮົາອອກຄລິບໄປ ເພາະວ່າກາວາງກໍເປັນຄົນໜຶ່ງທີ່ຖືກສົ່ງເມືອຍັງປະເທດລາວ ແລ້ວກໍບໍ່ມີພີ່ມີນ້ອງ. ລາວກໍເປັນຄົນໜຶ່ງທີ່ອະດີດຂອງລາວກໍເຄີຍຖືກແມ່ຂົ່ມເຫງ ບັດນີ້ລາວຖືກສົ່ງເມືອຍັງປະເທດລາວ ລາວກໍຕ້ອງການຄວາມຊ່ວຍເຫຼືອເນາະ. ສົ່ງເມືອແລ້ວກໍມີຄົນທີ່ຢູ່ໃນສູນຕ້ອນຮັບນັ້ນ deportee ຄືກັນ ຄົນຖືກສົ່ງກັບຄືກັນ ເອົາລາວອອກໄປຢູ່ນຳ ແຕ່ວ່າຫຼັງຈາກທີ່ໄປຢູ່ແລ້ວ ແລ້ວກະມັນບໍ່ສາມາດເຂົ້າກັນໄດ້ເນາະ ບໍ່ສາມາດປັບໂຕເຂົ້າກັນໄດ້ ລາວກະຢ້ານ ແລ້ວລາວກະອອກມາຂໍຄວາມຊ່ວຍເຫຼືອກັບ Double Displacement ເນາະ. ປັດຈຸບັນນີ້ລາວກໍມີ ອັນນ່າ ຫ້ອງໃຫ້ຢູ່ ເປັນຫ້ອງເຊົ່າວ່າຊັ້ນຊະ. ຫ້ອງເຊົ່າ ແມ່ນແລ້ວ. ແຕ່ວ່າຫ້ອງເຊົ່າຂອງລາວກໍຍັງເປົ່າວ່າງ ແຕ່ວ່າກໍຍັງຕ້ອງການຄວາມຊ່ວຍເຫຼືອຈາກຜູ້ທີ່ມີນ້ຳໃຈ ຖ້າຫາກວ່າໃຜຕ້ອງການຢາກຊ່ອຍເຫຼືອລາວເລັກໆນ້ອຍໆເນາະ. ອັນນີ້ແມ່ນນ້ຳໃຈ ເງິນຊື້ຂະໜົມຂອງຄົນຢູ່ເມກາວ່າຊັ້ນຊະ. ແມ່ນ ເນາະ. ແມ່ນ ຖ້າຫາກວ່າສິ່ງເລັກໆນ້ອຍໆຂອງເຮົາ ມັນອາດຈະເປັນສິ່ງທີ່ມັນຍິ່ງໃຫຍ່ສຳລັບຄົນທີ່ເຂົາຕ້ອງການຄວາມຊ່ວຍເຫຼືອ ທຸກຄົນກໍສາມາດ ສົ່ງໄປຫາລິງຂອງລາວໄດ້ເນາະ. ແມ່ນ GoFundMe ຂອງກາແວງ ເຮົາຊິເອົາໄວ້ທາງລຸ່ມນີ້ໃຫ້ ລິງຂອງ GoFundMe. ແມ່ນແລ້ວເນາະພີ່ນ້ອງເນາະ ເພາະວ່າລາວກໍຍັງຕ້ອງການຄວາມຊ່ວຍເຫຼືອ ເພາະວ່າລາວກໍຍັງຂາດເຂີນຫຼາຍໆສິ່ງຫຼາຍໆຢ່າງ ແຕ່ວ່າກໍຍັງ ມີຄວາມໂຊກດີທີ່ວ່າລາວກໍຍັງມີບ່ອນນອນ ບ່ອນພັກເຊົາ ແຕ່ວ່າກໍຍັງຕ້ອງການເຄື່ອງເຮືອນ ຍັງຕ້ອງການບ່ອນນອນເນາະ ແມ່ນ ຕ້ອງການເຄື່ອງໃຊ້ຂອງສອຍເນາະ. ຖ້າຫາກວ່າຜູ້ໃຫຍ່ໃຈດີຫຼາຍໆຄົນທີ່ວ່າຢາກມີນ້ຳໃຈຊ່ອຍເຫຼືອ ກໍສາມາດຕິດຕໍ່ຫາພວກເຮົາໄດ້ ຫຼືວ່າຕິດຕໍ່ຜ່ານລິ້ງທີ່ GoFundMe ເຮົາຈະຂຶ້ນໃຫ້ຢູ່ກ້ອງຄລິບເນາະ ຫຼືວ່າຕິດຕໍ່ຫາ Double Displacement ດ້ວຍຕົວເອງກໍໄດ້ ແມ່ນ ຫຼືຈະຕິດຕໍ່ຫາກາວ່າງໂດຍຕົງກໍໄດ້ ແມ່ນ ຖ້າຫາກວ່າໃຜຕ້ອງການຢາກຊ່ອຍເຫຼືອລາວ ຜູ້ທີ່ຕົກທຸກໄດ້ຍາກເນາະ ພີ່ນ້ອງເນາະ. ອັນນີ້ກໍແມ່ນເພື່ອນມະນຸດ ອັນນີ້ແມ່ນນ້ຳໃຈຂອງແຕ່ລະຄົນເນາະ ເຮົາກໍບໍ່ວ່າກັນ. ແມ່ນ ອັນນີ້ສຳລັບບຸກຄົນສ່ວນໜຶ່ງທີ່ຕ້ອງການຊ່ອຍ ແມ່ນ ບາງຄົນ ແມ່ນ ບາງທີພໍດີໄປ ເຂົາເຈົ້າກໍຕັ້ງໂຕໄດ້ແລ້ວ ແມ່ນ ອັນນັ້ນເຮົາກໍບໍ່ໄດ້ເວົ້າເຖິງເນາະ. ແມ່ນແລ້ວ ອັນນີ້ເຮົາເວົ້າເຖິງແຕ່ຄົນຕ້ອງການຊ່ອຍ. ແມ່ນ ບາງຄົນອາດຈະຄິດວ່າ ໂອ້ຍ ເຫັນຫຼາຍໆຄົນທີ່ໄປເບິ່ງແດ່ ເຂົາເຈົ້ານະຢູ່ດີກິນແຊບ ໄປກິນເຂົ້າຢູ່ຮ້ານອາຫານຫຼູຫຼາ ຫຼືວ່າໃຊ້ຊີວິດທີ່ແບບວ່າເຮຮາມ່ວນຊື່ນ ອັນນັ້ນມັນເປັນອີກພາກສ່ວນໜຶ່ງຂອງ ແມ່ນ ຊີວິດຂອງແຕ່ລະຄົນກໍບໍ່ຄືກັນເນາະ. ບາງຄົນທີ່ເຂົາເຈົ້າອາດຈະມີຄອບຄົວທີ່ວ່າສະໜັບສະໜູນ ຫຼືວ່າເຂົາເຈົ້າອາດຈະມີຕົ້ນທຶນຊີວິດທີ່ມັນພໍພຽງເນາະ. ແຕ່ສຳລັບຄົນທີ່ເຂົາເຈົ້າທຸກແທ້ໆ ຕົ້ນທຶນຊີວິດຂອງແຕ່ລະຄົນກໍບໍ່ຄືກັນ. ຜູ້ນີ້ແມ່ນລາວຕ້ອງການຄວາມຊ່ວຍເຫຼືອອີ່ຫຼີ ເຮົາກໍໄດ້ໃຫ້ການຊ່ວຍເຫຼືອ ແລ້ວກໍຂອບໃຈນຳຜູ້ໃຫຍ່ໃຈດີທີ່ສ່ວນໜຶ່ງກໍຊ່ວຍເຫຼືອກາວ່າງເນາະ. ແມ່ນລະ ກໍຂອບໃຈເດີ. ແມ່ນໆ ບາງຄົນກໍບໍ່ເຂົ້າໃຈ ບາງຄົນກໍບອກວ່າ ໂອ້ ຊີວິດຂອງກາວ່າງ ປະຫວັດຂອງລາວ ຂ້ອຍຮູ້ຈັກລາວດີ ປະຫວັດຂອງລາວເປັນແບບນີ້ແບບນີ້. ອັນນັ້ນອາດຈະເປັນພາກສ່ວນໜຶ່ງທີ່ເຮົາຮູ້ ອັນນີ້ແມ່ນນ້ຳໃຈຂອງແຕ່ລະຄົນກໍບໍ່ຄືກັນເນາະ ພີ່ນ້ອງເນາະ. ໃຜຢາກຊ່ອຍ ອັນນີ້ແມ່ນຄວາມສະໝັກໃຈ ເຮົາກໍບໍ່ໄດ້ບັງຄັບ ຫຼືວ່າໃຜບໍ່ຢາກຊ່ອຍກໍບໍ່ເປັນຫຍັງນະ ແມ່ນເນາະ. ແມ່ນ ແລ້ວແຕ່ສັດທາເນາະ. ແມ່ນໆ ແລ້ວແຕ່ສັດທາເນາະ. ແຕ່ວ່າເຮົາກໍດີໃຈທີ່ແບບວ່າຢ່າງໜ້ອຍລາວກໍຍັງໄດ້ມີທີ່ພັກພາອາໄສ ແລ້ວກໍໄດ້ບ່ອນຢູ່ທີ່ປອດໄພ ແມ່ນ ຫ່າງໄກຈາກຄົນທີ່ຈະມາເອົາປຽບລາວ ເພາະວ່າທີ່ຜ່ານມາລາວເຄີຍຖືກຂົ່ມເຫງຕັ້ງແຕ່ນ້ອຍຈົນຮອດໃຫຍ່ເນາະ. ຊີວິດລາວກໍລູກຜູ້ຍິງທີ່ໜ້າສົງສານ ບາງຄົນກໍອາດຈະເຂົ້າໃຈ ບາງຄົນກໍອາດບໍ່ເຂົ້າໃຈ. ນອກເສຍຈາກວ່າຄົນທີ່ເຂົ້າໃຈກາວ່າງ ແມ່ນຄົນທີ່ເຄີຍຖືກກະທຳຄືກັນກັບລາວ ຄົນນັ້ນຈະເຂົ້າໃຈດີວ່າຊີວິດທີ່ຖືກຂົ່ມເຫງ ບາງຄົນກໍຖືກພໍ່ແມ່ abuse ຫຼືວ່າຖືກພໍ່ແມ່ຂົ່ມເຫງແຕ່ນ້ອຍເນາະ ແລະບາງຄົນກໍຈົນລາວກາຍເປັນຄົນເລ່ລ່ອນ. ແຕ່ວ່າເວລາລາວກັບໄປຢູ່ປະເທດລາວ ກໍຍັງມີຜູ້ໃຫຍ່ໃຈດີທີ່ວ່າ ຄື Double ແມ່ນ ຄື Double Displacement ໃຫ້ການຊ່ວຍເຫຼືອລາວ ຊອກບ່ອນຢູ່ໃຫ້ລາວຢູ່ໄດ້ມີຄວາມປອດໄພ ລາວກໍຮູ້ສຶກອຸ່ນໃຈ ແລະລາວກໍບໍ່ຢາກໄປຢູ່ກັບໃຜ. ແມ່ນ ແລະລາວເຊື່ອໃຈແຕ່ Double Displacement ເນາະ. ແມ່ນແລ້ວ ແມ່ນໆ ອັນນີ້ກໍເປັນອີກຕົວຢ່າງໜຶ່ງ ແລະກໍອີກຫຼາຍໆຄົນທີ່ຖືກສົ່ງໄປ ບາງຄົນທີ່ໄປກ່ອນໜ້ານີ້ ແລະມີຜູ້ທີ່ສົ່ງໄປນຳກັນຄືກັນ ແລະອອກໄປຢູ່ນຳກັນ ບໍ່ມີເງິນບາດນີ້ ບໍ່ມີເງິນເຂົາກໍບໍ່ໃຫ້ຢູ່ນຳເດີພີ່ນ້ອງ ເຂົາກໍບອກໂລດວ່າບໍ່ໃຫ້ຢູ່ນຳ ເພາະວ່າເຈົ້າບໍ່ມີເງິນມາຈ່າຍຄ່າເຊົ່າຊ່ອຍກັນ. ແມ່ນແລ້ວ ແມ່ນແລ້ວ ອັນນີ້ກໍຄືວ່າແລ້ວເນາະ. ແມ່ນ ບາງຄົນຄິດວ່າ ໂອ້ ໄປນຳກັນ ຂີ່ຍົນລຳດຽວກັນ ອາດຈະຊ່ອຍເຫຼືອກັນ ແຕ່ວ່າອັນນີ້ມັນກໍແລ້ວແຕ່ຄົນ ເພາະວ່າເຮົາຕ້ອງເຂົ້າໃຈວ່າທຸກມື້ນີ້ສະພາບເສດຖະກິດອັນໃດມັນກໍແພງ ຄັນເຈົ້າບໍ່ມີເງິນຄ່າເຊົ່າໄປຫານກັບໝູ່ ເຈົ້າຊິໄປແອ້ມແປະໝູ່ກໍບໍ່ໄດ້ເນາະ ເຂົາຮ້ອງແອ້ມແປະ. ໂອເຄ ຄືວ່າແລ້ວເນາະ ສູ່ຄົນກໍພະຍາຍາມເອົາຕົວລອດ. ແມ່ນ ເຮົາຊິລ້ຽງຄົນອື່ນນີ້ກໍຊົ່ວຄາວກໍໄດ້ຢູ່. ແມ່ນ ແຕ່ວ່າໃຫ້ຢູ່ເປັນເດືອນສອງເດືອນນີ້ ເຂົາເຈົ້າກໍຄິດຍາກ. ແມ່ນແລ້ວເນາະ. ແມ່ນ ເຮົາຊິຕິເຂົາເຈົ້າກໍບໍ່ໄດ້ເນາະ. ແມ່ນ ຕ້ອງທຳຄວາມເຂົ້າໃຈ. ແມ່ນ ແລ້ວອີກຢ່າງໜຶ່ງ ຄົນຢູ່ເມືອງລາວເນາະ ປັດຈຸບັນນີ້ຄົນຢູ່ເມືອງລາວ ບາງຄົນອາດຈະມີພີ່ມີນ້ອງທີ່ຖືກສົ່ງໄປຍັງຈາກອາເມລິກາ ທີ່ຖືກສົ່ງມາຍັງບ້ານເຮົາເນາະ ຕ້ອງທຳຄວາມເຂົ້າໃຈວ່າ ຄົນຢູ່ອາເມລິກາບໍ່ໄດ້ລວຍເບິດທຸກຄົນ. ບາງຄອບຄົວທີ່ຢູ່ສະຫະລັດອາເມລິການີ້ກໍຫາເຊົ້າກິນຄ່ຳ ບາງຄົນກໍຫາມື້ກິນມື້ກໍວ່າແມ່ນເນາະ. ແມ່ນ ແມ່ນ ແຕ່ລະເດືອນ ແຕ່ລະເດືອນເນາະ ຕ້ອງໄດ້ຈ່າຍຄ່າປະກັນໄພລົດ ຄ່າເຮືອນ ຄ່ານ້ຳ ຄ່າໄຟ ສາລະພັດຄ່າເນາະ. ຍັງອີກບໍ່ແລ້ວ ທຸກສິ່ງທຸກຢ່າງກໍແພງຂຶ້ນອີກຊຸມື້ນີ້. ແມ່ນໆ ບາງຄົນອາດຈະຄິດວ່າ ໂອ້ ພີ່ນ້ອງເຂົາຢູ່ເມືອງນອກ ຈັກໜ້ອຍເຂົາຫາກຝາກເງິນມາໃຫ້ດອກ ຈັ່ງຊີ້ເນາະ. ມັນເຄີຍມີກໍລະນີເກີດຂຶ້ນມາແລ້ວ ທີ່ແບບວ່າພີ່ນ້ອງຢູ່ທາງເມືອງລາວຄິດວ່າທາງຄອບຄົວຢູ່ສະຫະລັດອາເມລິກາມີເງິນ ບຶດລະວ່າຕູ້ເຢັນກໍຍັງບໍ່ມີ ໃຫ້ຊື້ຕູ້ເຢັນໃຫ້ແດ່ ບຶດລະວ່າ ໂອ້ ມັນຮ້ອນ ແອບໍ່ມີ ກໍຊື້ແອມາໃສ່ໃຫ້ແດ່ ເຮືອນເພກໍຕ້ອງແປງເຮືອນໃຫ້ເນາະ ແລະ ຮຽກຮ້ອງເອົາເງິນຢູ່ບໍ່ເຊົາ ເຮັດໃຫ້ທາງຄອບຄົວຢູ່ອາເມລິການີ້ ເຂົາເຈົ້າຈົນເກີດຄວາມຄິດວ່າເປັນຫຍັງໄປເມືອງລາວ ພາຍໃນ 1 ເດືອນຄືຈ່າຍເງິນຫຼາຍແທ້ ບຶດລະຄ່ານັ້ນຄ່ານີ້ມາຢູ່ບໍ່ເຊົາເນາະ. ອັນນີ້ແມ່ນກໍຕ້ອງທຳຄວາມເຂົ້າໃຈວ່າຄົນຢູ່ອາເມລິການີ້ບໍ່ມີເງິນ ແລ້ວອີກຢ່າງໜຶ່ງ ຄົນຢູ່ອາເມລິກາເນາະ ຄອບຄົວທີ່ຢູ່ທາງອາເມລິກາກໍຕ້ອງເຂົ້າໃຈວ່າ ຄົນຢູ່ທາງປະເທດລາວ ບາງຄອບຄົວເຂົາເຈົ້າກໍບໍ່ມີເງິນ ແລ້ວເຮົາຈະສົ່ງສະມາຊິກຂອງເຮົາ ລູກ ເປັນລູກເປັນຫຼານເຮົາ ໄປຢູ່ນຳເພິ່ນເນາະ ເຮົາກໍຕ້ອງເຂົ້າໃຈວ່າໄປຢູ່ນຳເພິ່ນນະ ຄວນທຳຕົວແບບໃດເນາະ. ເຮົາຊິໄປນອນເບິດມື້ເປີດແອຢູ່ບ້ານເພິ່ນກໍບໍ່ໄດ້ ເພາະວ່າຄົນຢູ່ເມືອງລາວເຂົາເຈົ້າກໍຖືວ່າສະພາບຄອບຄົວ ສະພາບເສດຖະກິດຂອງແຕ່ລະຄົນກໍບໍ່ຄືກັນ. ຖືກສົ່ງໄປຖືກຄອບຄົວທີ່ທຸກຍາກຊະເນາະ ຫາເຊົ້າກິນຄ່ຳຈັ່ງຊີ້ ຍັງເອົາພາລະໄປໃຫ້ເຂົາແບກອີກ. ແມ່ນ ນອນເບິດມື້ກໍບໍ່ລຸກຈັ່ງຊີ້. ຢ່າງວ່າລະ ສູ່ຄົນ ສູ່ປັບເຂົ້າກັນເນາະ. ແມ່ນໆ ກ່ອນອື່ນເບິດ ຕ້ອງມາທຳຄວາມເຂົ້າໃຈທັງສອງຝ່າຍກ່ອນວ່າ ການທີ່ເຮົາຈະເອົາສະມາຊິກຄອບຄົວຂອງເຮົານີ້ໄປຝາກກັບຄົນຢູ່ເມືອງລາວນີ້ ຕ້ອງມາຕົກລົງກັນວ່າ ຄັນຊິຈ້າງໃຫ້ເຂົາເຈົ້າເບິ່ງ ເຮົາກໍເວົ້າໂລດວ່າ ຂ້ອຍຊິຈ້າງເຈົ້າເດືອນໜຶ່ງ 300 ແລ້ວເບິດ ເດືອນໜຶ່ງ 500 ແລ້ວເບິດ. ອັນນີ້ສຸດແລ້ວແຕ່ກຳລັງແຮງຂອງຄອບຄົວທາງສະຫະລັດອາເມລິກາ ຈະຈ່າຍໃຫ້ຄອບຄົວຢູ່ທາງເມືອງລາວ. ອັນນີ້ແມ່ນຕ້ອງລົມກັນໃຫ້ມັນເຂົ້າໃຈ ຈັກໜ່ອຍຊິເກີດການເຂົ້າໃຈຜິດ ເຂົ້າໃຈຜິດຈັກໜ່ອຍທາງຄົນເມືອງນອກພັດວ່າ ໂອ້ ຄົນເມືອງລາວຮ້ອງເອົາແຕ່ເງິນ ໄອ້ຄົນເມືອງລາວພັດວ່າ ໂອ້ຍ ຢູ່ເມືອງນອກຄືຂີ້ຖີ່ແທ້ ເງິນບັກຫຼາຍໆ ຝາກມາໃຫ້ເທົ່ານີ້ກໍບໍ່ໄດ້ບໍ? ນັ້ນແຫຼະ ສູ່ຄົນສູ່ບໍ່ເຂົ້າໃຈກັນ. ແມ່ນ ຕ່າງຄົນຕ່າງບໍ່ເຂົ້າໃຈ ຍ້ອນວ່າບໍ່ໄດ້ມາເປີດໃຈອະທິບາຍໃຫ້ກັນຟັງ. ເພາະວ່າຫຍັງ? ເພາະວ່າຄົນຢູ່ທາງອາເມລິກາບໍ່ເຄີຍໄປລາວຈັກເທື່ອ. ແມ່ນ ແລ້ວລູກຫຼານທີ່ຖືກສົ່ງໄປກໍບໍ່ເຄີຍໄປລາວຈັກເທື່ອ ແລ້ວກໍບໍ່ເຄີຍຮູ້ວ່າໜ້າຕາຂອງອາວອາປ້າລຸງຢູ່ເມືອງລາວນັ້ນ ໜ້າຕາເປັນຈັ່ງໃດ ກໍບໍ່ເຄີຍລົມກັນ. ເຖິງແມ່ນຈະເຄີຍລົມ ກໍລົມແມ່ນຕອນກຳລັງທີ່ຖືກສົ່ງໄປ ທີ່ຜ່ານມາບໍ່ເຄີຍລົມ ບັດນີ້ຮູ້ວ່າຊິຖືກສົ່ງໄປລາວ ມາທຳຄວາມຮູ້ຈັກກັນແດ່ເນາະ. ໜ້າຕາເປັນຈັ່ງໃດ ທຳຄວາມຮູ້ຈັກ ອັນນັ້ນມັນເປັນການທຳຄວາມຮູ້ຈັກແບບຊົ່ວຄາວ ມັນບໍ່ຄືຄົນທີ່ແບບວ່າເຮົາສົ່ງໄປແລ້ວເຮົາໄປຢູ່ນຳກັນ ມັນຕ້ອງໄດ້ໄປຮຽນຮູ້ເນາະ ຮຽນຮູ້ນິໄສໃຈຄໍ ຮຽນຮູ້ເລື່ອງລະບຽບກົດໝາຍເນາະ ຮຽນຮູ້ວັດທະນະທຳການຢູ່ການກິນການເວົ້າຈາ ບໍ່ແມ່ນເຈົ້າໄປພຸ້ນເນາະ ໂຢໂຢຈັ່ງຊີ້ກໍບໍ່ໄດ້ໃດເນາະ What's up ຕື່ນຂຶ້ນມານີ້ກໍບໍ່ໄດ້ເນາະ. ໂອເຄເນາະ ພີ່ນ້ອງເນາະ. ແມ່ນ ເຮົາຕ້ອງອະທິບາຍ ແມ່ນ ເຮົາຕ້ອງອະທິບາຍໃຫ້ລູກຫຼານເຮົາຟັງວ່າ ຄົນຢູ່ເມືອງລາວເຂົາເຈົ້າຢູ່ແບບໃດ ກິນແນວໃດ ຢູ່ແນວໃດ ຍາມກິນເຂົ້ານີ້ເຂົາເຈົ້າຖື ຄົນຢູ່ເມືອງລາວກິນເຂົ້ານີ້ ເຂົາຮ້ອງວ່າກິນຊີ້ນຮ່ວມພາ ກິນປາຮ່ວມຕອນ ມີຫຍັງກໍກິນນຳກັນ ກິນພ້ອມກັນ ບໍ່ແມ່ນວ່າຕື່ນມາຍາມໃດຢາກກິນກໍກິນເນາະ. ແລະ ນິໄສຂອງຄົນເມືອງນອກ ຊື້ມາແລ້ວກິນຄົນດຽວ ເພາະວ່າຂອງຂ້ອຍເນາະ. ເພາະວ່າເຂົາເຈົ້າ ເຮົາຊິຕິວ່າເຂົາເຈົ້າຂີ້ຖີ່ບໍ່ໄດ້ ເພາະວ່າເຂົາເຈົ້າຖືກສອນມາແບບນີ້ ແຕ່ວ່າໃຫ້ເຮົາຄິດວ່າເຮົາໄປຢູ່ນຳເພິ່ນ ເຮົາຕ້ອງໄດ້ປັບໂຕເອງ ບໍ່ແມ່ນໃຫ້ຄົນເມືອງລາວປັບຫາເຮົາ ເຮົາຕ້ອງປັບເຂົ້າຫາຄົນເມືອງລາວ. ຮອດຍາມເພິ່ນກິນເຂົ້າ ເຮົາກໍມາກິນເຂົ້ານຳເພິ່ນເນາະ ບໍ່ແມ່ນວ່າຍາມເພິ່ນກິນແລ້ວເຮົານອນ ຍາມເພິ່ນນອນແລ້ວເຮົາມາກິນ. ອັນນີ້ຄົນລາວເຂົາເຈົ້າບໍ່ມັກແທ້ໆ ອັນນີ້ບອກໄວ້ໂລດ ຄວາມເວົ້າຄວາມຊື່ເນາະ ບໍ່ມັກ. ຮອດຍາມກິນກໍຕ້ອງມາກິນ ຮອດຍາມນອນກໍໄປນອນ ບໍ່ແມ່ນຍາມໝູ່ນອນເຮົາມາກິນເນາະ. ຍາມໝູ່ນອນແລ້ວເຮົາໄປທ່ຽວ ບັດຍາມໝູ່ໄປການ ໂຕຊິກັບມານອນ ອັນນີ້ກໍບໍ່ໄດ້. ເຮົາຕ້ອງເກງໃຈເຈົ້າຂອງບ້ານ. ກໍແມ່ນຢູ່ວ່າເຮົາຢາກໄປທ່ຽວນຳໝູ່ນຳຄູ່ ບາງຄົນທີ່ໄປຢູ່ເມືອງລາວແລ້ວ ເວລາທີ່ເຮົາໄປຢູ່ກັບພີ່ກັບນ້ອງ ເຮົາກໍຢາກໃຊ້ຊີວິດແບບສ່ວນໂຕ ຢາກມີອິດສະຫຼະຕາມສະໄຕຄົນເມືອງນອກ ແຕ່ວ່າເຮົາຕ້ອງເກງໃຈເຈົ້າຂອງບ້ານເພິ່ນເນາະ. ເວລາເຮົາໄປຄ່ຳມາມືດ ອັນນີ້ເຮົາກໍຕ້ອງເກງໃຈ ບໍ່ແມ່ນວ່າຍາມຄົນເມືອງລາວຊິລຸກໜຶ້ງເຂົ້າແລ້ວ ໄອ້ໂຕຫາກະອວຍໜ້າເຂົ້າເຮືອນຈັ່ງຊີ້ ແມ່ນເຂົາເຈົ້າບໍ່ມັກແທ້ໆເນາະ. ຮອດຍາມນອນກະນອນ ສູງສຸດທີ່ເຮົາອອກບ້ານນີ້ ບໍ່ໃຫ້ເກີນ 12 ໂມງ ເຮົາຕ້ອງກັບເຂົ້າເຮືອນລະ. ໜຶ່ງ ເພື່ອຫຍັງ? ເພື່ອຄວາມປອດໄພຂອງເຮົາເອງ. ສອງ ແມ່ນເພື່ອເຮົາເກງໃຈສະປອນເຊີຜູ້ທີ່ເພິ່ນປະກັນເຮົາອອກມານັ້ນ. ຖ້າຫາກວ່າເກີດກໍລະນີ ສົມມຸດວ່າເຮົາໄປກາງຄ່ຳກາງຄືນເນາະ ເກີດວ່າມີເຫດການແນວບໍ່ດີເກີດຂຶ້ນນຳເຮົາ ຜູ້ທີ່ປະກັນເຮົາ ສະປອນເຊີເຮົານັ້ນແຫຼະ ຈະເປັນຄົນທີ່ຕ້ອງຮັບຜິດຊອບເນາະ. ຄືສົມມຸດເພິ່ນຮັບໄດ້ຢູ່ຕອນຄັ້ງແລກເນາະ ສາມາດໄປລົມກັບເຈົ້າໜ້າທີ່ໄດ້ ແຕ່ວ່າເຈົ້າເປັນຮອບສອງ ຮອບສາມ ຮອບນັ້ນແຫຼະ ເຂົາເຈົ້າຊິລອຍແພ ໝາຍຄວາມວ່າເຂົາເຈົ້າຊິແບບວ່າບໍ່ເອົາເຈົ້າ ເຂົາຊິຕັດເນາະ ເຂົາ cut off ເລີຍເນາະ. ແມ່ນ ແມ່ນບໍ່ເອົາເລີຍ. ແມ່ນ ອັນນີ້ເຮົາກໍຕ້ອງໄດ້ບອກລູກບອກຫຼານເນາະ. ຄົນທີ່ບອກໄດ້ກໍແມ່ນຄອບຄົວຢູ່ເມການີ້ແຫຼະເນາະ. ຄອບຄົວຢູ່ເມືອງລາວ ເຂົາເຈົ້າເຫັນແນວນັ້ນ ເຂົາເຈົ້າບໍ່ສົນໃຈດອກ. ເວົ້າຄວາມຊື່ເນາະ ເອົາແຕ່ມຶງຊິໄປຊະໄປ ມຶງເວົ້າຍາກຫຼາຍ ເຕືອນກໍບໍ່ຟັງ ບອກຫຼາຍເທື່ອແລ້ວບໍ່ຟັງ ເອົາແຕ່ຊິເປັນ ຖືກຈັບກໍເອົາສຸດແລ້ວແຕ່ເຈົ້າໜ້າທີ່ຊິຈັດການເນາະ. ອັນນີ້ເຮົາກໍມາເຕືອນກັນໄວ້ເນາະ ເຮົາກໍເຕືອນທຸກຄລິບນັ້ນແຫຼະ ແຕ່ວ່າບາງຄົນກໍຟັງ ບາງຄົນກໍບໍ່ຟັງເນາະ ພີ່ນ້ອງເນາະ. ອັນສິ່ງສຳຄັນກໍຄື ໜຶ່ງ ເລື່ອງການໄປການມາ ການເວົ້າຈາ ເລື່ອງການທີ່ແບບວ່າໄປຫຼິ້ນເທັກຫຼິ້ນບາ ໄປກິນເຫຼົ້າ ອັນນີ້ຕ້ອງຂອງສຳຄັນ. ແລ້ວອີກຢ່າງໜຶ່ງ ເລື່ອງຜູ້ສາວສຳຄັນທີ່ສຸດເນາະ. ຈັກໜ່ອຍຖືກເຂົາເຈົ້າຈັບ ເຂົາເຈົ້າໄໝມາ ຍາກສະປອນເຊີເນາະ. ໂອເຄ ແມ່ນ ເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ ເຮົາມາເລົ່າສູ່ກັນຟັງ. ຖ້າຫາກວ່າມີຫຍັງປ່ຽນແປງ ຫຼືວ່າມີຫຍັງເພີ່ມເຕີມ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຮັບຮູ້ໃໝ່. ແຕ່ວ່າຄລິບໜ້ານີ້ ແມ່ບ້ານມີຄລິບດີໆມາຝາກທຸກຄົນ. ຄລິບນີ້ແມ່ນຖືວ່າເປັນຄລິບທີ່ຊ່ອຍເຫຼືອຫຼາຍໆຄົນໄດ້ຫຼາຍຂຶ້ນ ສາມາດເຮັດໃຫ້ທຸກຄົນມີຄວາມຫວັງ. ແມ່ນ ເນາະ. ແຕ່ວ່າເຮົາກໍບໍ່ຟ້າວເວົ້າເທື່ອເນາະ. ຖ້າຕິດຕາມຄລິບຕໍ່ໄປ. ບາຍບາຍ. ບາຍບາຍ.